ເມື່ອຈິດໃຈສະອາດ, ຄົນກໍຈະມີຄວາມສຸກ. ຄວາມທຸກເກີດຈາກຈິດໃຈທີ່ຂຸ່ນມົວ. ມື້ນີ້ເຮົາມາຮູ້ຈັກສາເຫດທີ່ເຮັດໃຫ້ໃຈເສົ້າໝອງ, ຂຸ່ນມົວ, ບໍ່ແຈ່ມໃສ, ເຊິ່ງມີທັງໝົດ 16 ຢ່າງ. ໜຶ່ງ, ອະພິດຊາວິສະມະໂລພະ, ຄວາມເພັ່ງເລັງຢາກໄດ້ບໍ່ເລືອກທີ່, ໂລບກ້າ. ສອງ, ພະຍາບາດ, ຄວາມພະຍາບາດປອງຮ້າຍເພິ່ນ. ສາມ, ໂກທະ, ຄວາມໂກດ. ສີ່, ອຸປະນາຫະ, ຄວາມຜູກເຈັບໃຈ ຫຼື ຜູກໂກດໄວ້. ຫ້າ, ມັກຄະ, ຄວາມລົບຫຼູ່ຄູນທ່ານ. ຫົກ, ປະລາຊະ, ຄວາມຕີສະເໝີ, ຍົກຕົວທຽມທ່ານ. ເຈັດ, ອິດສາ, ຄວາມລິດສະຢາ. ແປດ, ມັດສະລິຍະ, ຄວາມທະນີ. ເກົ້າ, ມາຍາ, ຄວາມເຈົ້າເລ່ມານຍາ. 10, ສະເຖຍະ, ຄວາມໂອ້ອວດ, ຫຼອກດ້ວຍຄຳໂອ້ອວດ. 11, ຖຳພະ, ຄວາມຫົວດື້. 12, ສະລຳພະ, ຄວາມແຂງດີ, ບໍ່ຍອມລົດລະ, ຫວັງແຕ່ຈະເອົາຊະນະ. 13, ມານະ, ຄວາມຖືຕົວ, ທະນົງຕົນ. 14, ອະຕິມານະ, ຄວາມຖືຕົວວ່າຍິ່ງກວ່າຜູ້ອື່ນ, ດູໝິ່ນເພິ່ນ. 15, ມະທະ, ຄວາມມົວເມົາ. 16, ປະມາທະ, ຄວາມປະໝາດລະເລີຍ. ເຫຼົ່ານີ້ເອີ້ນວ່າອຸປະກິເລດ 16, ທຳມະຊາດທີ່ເຮັດໃຫ້ໃຈຂຸ່ນມົວ, ເສົ້າໝອງ, ບໍ່ແຈ່ມໃສ ຫຼື ສາເຫດທີ່ເຮັດໃຫ້ເກີດຄວາມທຸກໃຈນັ້ນເອງ.